ຮ້ອນນຳໄອ້ເສື້ອອົບຜິວເຈົ້າຫັ້ນແຫຼະ. ໂອ້ ດຶງມາຖິ້ມພີ້ນຳນະບໍ່? ໂດຍ. ມັນບໍ່ໄໝ້ຕົ້ນໄມ້ເພິ່ນບໍ່ຊະ? ໂດຍ. ອໍ ເຈົ້າບໍ່ມີແບ້ບໍ່ ປັອບ? ໂດຍ. ເອີຍ ໂອ້ຍ ຂອບໃຈຫຼາຍໆ ແລ້ວກະ ໂດຍ ທາງ FC ນຳເດີ ທີ່ບໍ່ປະບໍ່ຖິ້ມນ້ອງປັອບ ແລ້ວກະທາງ ໂດຍ ຜູ້ໃຫຍ່ໃຈດີ ແລ້ວກະ ໂດຍ ທາງອ້າຍໆເອື້ອຍໆ ແລ້ວກະມີທາງທີມງານ ກະ ໂດຍ ຂອບໃຈຫຼາຍໆທີ່ສຸດເລີຍ. ໂດຍ. ນ້ອງກະມີແຕ່ຄຳຂອບໃຈນີ້ແຫຼະ ເພາະວ່າບໍ່ມີຫຍັງໃຫ້ ແຕ່ກະດີໃຈແຮງເດີ. ໂດຍ ກະຂອບໃຈ ແຕ່ກະ ຂ້ອຍກະບໍ່ຮູ້ເວົ້າຄືກັນ. ໂດຍ ຄວາມຝັນເປັນຈິງແລ້ວເນາະ. ແມ່ນ. ຄວາມຝັນເປັນຈິງແລ້ວພີ່ນ້ອງ. ໂດຍ ທາງນ້ອງປັອບເພິ່ນເນາະ. ໂດຍ. ເວລາແບບແຕ່ກີ້ ເວລາເຮົາເມື່ອຍແມ່ນບໍ່? ໂດຍ ເຮົາກະຍັງທໍ້ ແຕ່ວ່າດຽວນີ້ຫັ້ນ ມັນມີກຳລັງໃຈ. ອ້າວ ເນາະ ພີ່ນ້ອງເອີຍ ປາດໂທ້ ສູງເຈີນເທີນຢູ່ບາດນີ້ເນາະ. ຄວາມສູງຊິບໍ່ສ່ຳເຮືອນນ້ອງດຽງພຸ້ນບໍ່ບາດນີ້ເນາະ ພີ່ນ້ອງເອີຍ. ສູງຄັກອີ່ຫຼີບາດນີ້. ຕີນເສົາເຮືອນນ້ອງປັອບເພິ່ນເນາະ ພີ່ນ້ອງເອີຍ ມາສົ່ງແລ້ວເນາະ ພີ່ນ້ອງເອີຍ. ໃຫຍ່ຂະໜາດເລີຍນີ້ເນາະ ໜ້າ 20 ພຸ້ນເດ້ນີ້ເນາະ 20 ພີ່ນ້ອງເອີຍ. ໜ້າ 20 ເກົ້າຕົ້ນ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຢູ່ເຮືອນນ້ອງປັອບເພິ່ນເນາະ ພີ່ນ້ອງເອີຍ. ເຂົ້າມາຢ້ຽມມາຢາມທາງນ້ອງປັອບ ອັບເດດເຮືອນຊານຂອງນ້ອງປັອບເພິ່ນກ່ອນເນາະ. ຕີນເສົາອີ່ຫຍັງກໍມາແລ້ວເນາະ ພີ່ນ້ອງ. ມີແຕ່ວ່າ ແປນເອີດເຕີດເນາະ ແຖວນີ້ເນາະ ພີ່ນ້ອງເອີຍ. ຕົ້ນໝາກມີ້ເນາະ ໄປແລ້ວ ພີ່ນ້ອງເອີຍເນາະ. ຕັດມື້ໃດ? ຕັດມື້ວານນີ້ບໍ່ນີ້ເນາະ? ຮຽບຮ້ອຍເລີຍ ພີ່ນ້ອງເອີຍ. ຕົ້ນໝາກມີ້ ຕົ້ນລູ ພີ່ນ້ອງເອີຍ ພຸ້ນ ແປນຈົນເບິດນີ້ເນາະ. ໃສລະ ທາງນ້ອງປັອບເພິ່ນໄປໃສລະ? ໂທ້ ພີ່ນ້ອງ ດຽວຈັ່ງຖາມມື້ຍົກມື້ຍໍເພິ່ນເນາະ ພີ່ນ້ອງເອີຍ. ມື້ໃດຍົກຍໍເຮືອນຊານ ພີ່ນ້ອງເອີຍ ຕຽມການມື້ໃດເນາະ. ອັນນີ້ແມັດເທົ່າໃດກໍນີ້? ແມັດ ຕົກຢູ່ 2 ແມັດປາຍພຸ້ນເດ້ນີ້ ພີ່ນ້ອງ. ໜໍ່ໄມ້ຫຍັງໃຫຍ່ແທ້ນະ? ຮະ? ໜໍ່ໄມ້ຫຍັງໃຫຍ່ແທ້? ເບິ່ງຮະ. ໂອ້ ໃຫຍ່ອີ່ຫຼີ. ໜໍ່ໄມ້ໄຜ່ບ້ານບໍ່? ແມ່ນແຫຼະ. ຮະ? ບໍ່ແມ່ນ ບໍ່ແມ່ນບໍ່? ເບິ່ງ ຍົກຂຶ້ນເບິ່ງເດີ. ເອົາມາແຕ່ໃສນີ້ນະ? ອັນເດ້ ນ້າບ່າວໃຫ້ມື້ເຊົ້ານີ້. ໜໍ່ໄມ້ເພິ່ນປູກເອົາບໍ່? ແມ່ນແຫຼະ. ໂອ້ ໃຫຍ່ອີ່ຫຼີເນາະ. ໂອ້ ເຮີ້ຍ ເນົ່າເບິດເລີຍ. ສະບາຍດີເດີ ແລ້ວກໍທາງ FC ປ້າລຸງເດີ. ໂດຍ. ໂດຍ. ໂອ້ ໃຫຍ່ອີ່ຫຼີ. ຈະເອົາໄປເຮັດແນວໃດກິນນີ້? ຕົ້ມແຫຼະ. ຕົ້ມ. ເຊາະໜ້ອຍລະ. ມັນບໍ່ເນົ່າເບິດລະບໍ່? ຍັງ. ຍັງບໍ່? ເຄີຍກິນບໍ່? ຮະ? ເຄີຍກິນບໍ່? ບໍ່ເຄີຍໄດ້ ໃຫຍ່ຊ່ຳນີ້. ຄັນໜໍ່ໄມ້ນ້ອຍໆເຄີຍກິນຢູ່. ໃຫຍ່ອີ່ຫຼີເນາະ. ໂດຍ. ເພິ່ນປູກເອົາໄດ໋ນີ້ ຫຼືວ່າເພິ່ນເອົາມາແຕ່ໃສນີ້ນະ? ເຂົາມາແຕ່ບ້ານໝູ່ເດ້. ເອົາມາແຕ່ໃຕ້ພຸ້ນເດ້ນີ້ເນາະ. ພາກພຸ້ນ. ໂອ້. ບັງຄືຕົງ ມາໄດ້ຄື ສະບາຍດີອ້າຍເພິ່ນກ່ອນນີ້. ສະບາຍດີເດີ. ໂດຍ ໂດຍ. ປ້າ ໃຜຂຶ້ນໄປຕັດນີ້ນະ ແປນເຕີດເດ້. ໂອ້ຍ ເບິ່ງແຕ່ຍ່າງກໍຍັງຊິບໍ່ອອກຮອຍເດ້. ແມ່ນ ເຮົາຈ້າງເຂົາເຈົ້າ. ຈ້າງເຂົາເຈົ້າບໍ່? ໂດຍ. ຈ້າງໃຜຂຶ້ນຕັດ? ຄົນຢູ່ໃນບ້ານນີ້. ແລ້ວກໍໄອ້ຕັດໄອ້ນີ້ນຳບໍ່? ຕັດມື້ດຽວກັນບໍ່ກັບຕົ້ນໄອ້ນີ້? ບໍ່ ອັນນີ້ກໍ ຕັດແຕ່ມື້ໃດຕົວນະ? ຕັດສອງສາມມື້ແລ້ວ. ມື້ວັນຄານຕັດນີ້. ຕັດແຕ່ມື້ວັນຄານພຸ້ນບໍ່? ໂດຍ. ຕອນແລງບໍ່? ໂດຍ ຕັດຕອນເຊົ້າ. ຕອນເຊົ້າ ຕອນຈັນກໍຕັດຍັງບໍ່ແລ້ວເດ້ ເຂົາເຈັບມືເຂົາເອງ. ເຂົາປະກ່ອນ. ເຈັບມື. ໂດຍ. ມື້ໃດຍົກຍໍເຮືອນຊານ? ມື້ອື່ນ. ມື້ອື່ນ. ໂດຍ. ໂທແຈ້ງທາງຊ່າງເພິ່ນນະບໍ່ວ່າຕີນເສົາອີ່ຫຍັງມາ? ຍັງ ທາງບ່າວຊຽງບອກວ່າຊິໂທແຈ້ງ. ອໍ ໃສ່ເສື້ອອົບຜິວບໍ່? ໂດຍ. ໂອ້ ອົບຜິວຫຼືກັນຝົນ? ກັນຝົນກໍໄດ້ ອົບແດດກໍໄດ້. ອົບ ໂອ້ ໄປຄົ້ນອັນນັ້ນກ່ອນ. ຄົ້ນຫຍັງ? ໄປຄົ້ນຊ່ອຍແດ່. ຄົ້ນຫຍັງຊ່ອຍ? ຄົ້ນໄປໃສ? ຄົ້ນໄປຖິ້ມຢູ່ພຸ້ນ ເພາະວ່າຈົງຢູ່ນີ້ບັກຫຼາຍໆ ກໍຢ້ານໂຕງູເຂົ້າ. ໂຕງູ. ໂດຍ. ອຶບ ອຶບ ກອງໄວ້ນີ້ເດີ ເປັນຫຍັງ ຈູດຢູ່ນີ້ເດີ ເປັນຫຍັງ ຢ້ານມັນໄໝ້ຕົ້ນໄມ້ບໍ່? ໂດຍ. ໄປພຸ້ນກໍໄໝ້ຂອງເພິ່ນຄືເກົ່າຫັ້ນລະ. ຢູ່ພຸ້ນລະຊິຊ້ຳ. ໄປ ດຶງໄປ ດຶງໄປໃສບາດນີ້? ດຶງໄປຖິ້ມແລ້ວຢ້ານໄໝ້ເດ້ ຈູດຢ້ານມັນລວບຕົ້ນໄມ້ເພິ່ນ ເພິ່ນວ່າ. ໄປກ່ອນເດີ ໄປຈຸເບຍ. ສະບາຍດີເດີ ທາງບ່າວຈັນເດີ. ເດີ ໄປ ຖິ້ມຢູ່ພຸ້ນ. ຈັກນຳລາວ ຈັກລາວຊິພາໄປທາງໃດນີ້. ບ້ານເຮົາໃຫ້ງົວເນາະ ໃຫ້ງົວໃຫ້ຄວາຍກິນ ພີ່ນ້ອງເອີຍ. ອຶບ ຮ້ອນນຳໄອ້ເສື້ອອົບຜິວເຈົ້າຫັ້ນແຫຼະ. ໂອ້ ດຶງມາຖິ້ມພີ້ນຳນະບໍ່? ໂດຍ. ມັນບໍ່ໄໝ້ຕົ້ນໄມ້ເພິ່ນບໍ່ຊະ? ໂດຍ. ອໍ ເຈົ້າບໍ່ມີແບ້ບໍ່ ປັອບ? ໂດຍ. ເອີຍ ໂອ້ຍ ເນາະ ລຸກ ຝົນມາອີກແລ້ວພີ່ນ້ອງເອີຍ. ໂອ້ຍເນາະ ເບິ່ງໄມ້ຂ້ອຍຫຼົ່ນລົງຂະຫຍະເດີ. ເບິ່ງໄມ້ຂ້ອຍຕົກລົງໄອ້ກອງຂີ້ເຫຍື້ອເຈົ້າເດີ. ຍັງ. ໂອເຄ. ເອີຍ ລົ້ມໄປແລ້ວບາດໜຶ່ງ. ຕັ້ງແຕ່ເຊົ້າ ຕັ້ງແຕ່ເຮົາຄົ້ນອັນນີ້ນະ. ມື້ນີ້ເບິດມື້ນີ້ແຫຼະ. ຝົນມາຖິ້ມຢູ່ພີ້ຕິ? ໂດຍ. ຝົນໃຫ້ມັນເປັນແປນ ມັນບໍ່ໄໝ້ຕົ້ນ ມັນບໍ່ລວບຕົ້ນໄມ້ເພິ່ນບໍ່ແຖວໆນີ້ ຫຼືວ່າປະໃຫ້ມັນເປື່ອຍເລີຍບໍ່? ປະໃຫ້ເປື່ອຍ. ໜ້າຈະບໍ່ໄດ້ຈູດເນາະ. ໂດຍ. ເພາະວ່າຢ້ານມັນໄອ້ນັ້ນພີ່ນ້ອງ ຢ້ານມັນລວບຕົ້ນໄມ້ເພິ່ນເນາະ. ໂດຍ. ຕົ້ນນີ້ຫຍັງວະ? ຕົ້ນກິນ. ຕົ້ນທີ່ເພິ່ນເອົາຍອດມັນໄປກິນກັບລາບແມ່ນບໍ່? ກິນກັບລາບກໍໄດ້ ຫຼືວ່າຖ້າກິນໝາກກໍໄດ້. ຕົ້ນທີ່ວ່າເພິ່ນ ຕົ້ນມະມ່ວງຫິມະພານ ແມ່ນບໍ່? ນີ້ຍອດມັນນີ້ ເພິ່ນເອົາໄປກິນກັບລາບກັບຫຍັງພີ່ນ້ອງເອີຍ. ໂດຍ. ໄປ ລຸຍຕໍ່ ໄປ. ໃຊ່ດອກ ນ້ອງປັອບລາວຂະຫຍັນຢູ່ດອກພີ່ນ້ອງເອີຍ. ແຕ່ເວົ້າໃໝ່. ສູງຊ່ຳເຮືອນນ້ອງດຽງພຸ້ນບໍ່ຈັກນີ້ເນາະ. ມັນເສົາເຮືອນກັບຕີນເສົາ ເກືອບພໍໆກັນບໍ່? ແມ່ນເນາະ ບໍ່ ອັນນ່າ ໂຫຼດໃສ່ກັນໄປເລີຍເນາະ ຕ່າງໄຊຕ່າງຂະໜາດ. ແຕ່ກໍບໍ່ເປັນຫຍັງດອກ ອັນນີ້ມັນເປັນຕີນມັນເດ້ເນາະ. ແມ່ນ. ຕັ້ງໄວ້ ໃຫຍ່ດີ. ເຈົ້າຕະເບົາ ຕົວນັ້ນໜ້າ 15 ຕົວນີ້ໜ້າ 20. ນີ້ໜ້າ 20 ໜ້າ 15 20 ແລ້ວ. ເອີ ຢ້ານລູກສະຫຼົບບໍ່? ຊ່ອຍລູກແຫຼະ ຢ້ານລູກສະຫຼົບກະ ຊ່ອຍແລ້ວນະແມ່ ເຈັບນີ້. ເມື່ອຍກໍຊະເມື່ອຍກ່ອນ ຊິເປັນຫຍັງ? ກໍພັກໄດ້ ພັກໄດ້ເຊົາແລ້ວ. ເມື່ອຍກໍຊະເມື່ອຍກ່ອນ ເມື່ອຍນຳໄອ້ເສື້ອອົບຜິວເຈົ້ານີ້ແຫຼະ. ຫາຍໃຈບໍ່ອອກເດ້ນີ້. ໂອ້ຍເນາະ. ຝົນກະຕົກລົງມາຕະຫຼອດພີ່ນ້ອງເອີຍ ຊ່ວງນີ້ ໂອ້ຍເນາະ. ເມື່ອຍແລ້ວມັນຈຶ່ງສະອາດເນາະ. ໂດຍ. ບໍ່ເມື່ອຍກໍບໍ່ສະອາດ. ຕະຫຼອດຢູ່ບໍ່? ໂດຍ. ເມື່ອຍ ສຽງເຊົ້າໂບກໆຢູ່. ກິນເຂົ້າແລ້ວບໍ່? ກິນເຂົ້າເຊົ້າແລ້ວບໍ່? ກິນແລ້ວ. ກິນແລ້ວເນາະ. ໂດຍ. ເມື່ອຍກໍຊະເມື່ອຍກ່ອນ ຫາຍຊະເມື່ອຍແລ້ວກໍເຮັດຕໍ່. ກໍເຮັດຍັງໄຫວຢູ່ ກໍເຮັດກ່ອນ. ຟັງສຽງນີ້ຄືຊິບໍ່ໄຫວແລ້ວ ສຽງສັ່ນນະ. ຍ້ອນອົບຕົວນີ້. ຖອດອອກ. ຖອດກໍບໍ່ຂາວ. ຢ້ານບໍ່ຂາວ. ໂດຍ. ໂອ້ ມາຢືມອົບແດ່ເດີ ເດີ ຄັນອົບຕົວນີ້ນະຂາວບໍ່? ກໍບໍ່ຮູ້ຄືກັນ ເຮົາຂະຫຍັນ. ມັນເປັນເສື້ອກັນຝົນ ຫຼືເສື້ອໄອ້ອົບຜິວນີ້ນະ? ເສື້ອກັນຝົນກໍໄດ້ ຫຼືວ່າເຮັດເປັນເສື້ອອົບກໍໄດ້. ແຕ່ວ່າທີ່ຊື້ມານະເປັນເສື້ອກັນຝົນບໍ່ ຫຼືວ່າແນວໃດ? ເສື້ອອົບຜິວ. ເສື້ອອົບຜິວ. ໂດຍ. ເທົ່າໃດຊື້ມານີ້ນະ? ປະມານ 100,000. 100,000. ໂດຍ. ໂອ້ ໃສ່ເຫື່ອແຕກເຫື່ອແຕນແລ້ວເດ້ນີ້ເນາະ. ໂດຍ. ເປັນຜູ້ສາວພີ່ນ້ອງເອີຍ ຢ້ານບໍ່ຂາວ ຢ້ານຜູ້ບ່າວບໍ່ມັກ. ທັງແມ່ເຮົາກໍຄືກັນ ເຮັດແບບຕັ້ງແຕ່ມາວານນີ້ເດ້ ແລ້ວແບບມີແຕ່ໄມ້ໂຕໃຫຍ່ໆ ມີແຕ່ໄມ້ໂຕໃຫຍ່ໆ. ໂດຍ ແລ້ວເຮົາຕັດ ເຮົາກອງໄວ້ເດ້ ທັງແມ່ຂ້ອຍຫັ້ນເມື່ອຍແຮງ. ຂ້ອຍກໍເລີຍບອກໃຫ້ເພິ່ນເຊົາກ່ອນ. ເຊົາເມື່ອຍກ່ອນກໍໄດ້ ຊິເປັນຫຍັງ ໂດຍ ຄ່ອຍເຮັດໄປ. ຢາກເຮັດໃຫ້ແລ້ວໆ ແບບຂ້ອຍເມື່ອຍກໍບໍ່ເປັນຫຍັງ ຂ້ອຍມີກຳລັງໃຈ ເພາະວ່າໄດ້ເຫັນເສົາວ່າມື້ອື່ນຫັ້ນ ມື້ອື່ນຊິຍຸກຊິຍໍແລ້ວເນາະ. ແມ່ນ ກໍເລີຍມີກຳລັງໃຈຂຶ້ນ ກໍເລີຍຢາກເຮັດໃຫ້ແບບວ່າສະອາດສະອ້າງຕາ ແບບຄົນເຂົາມາເຮັດຫັ້ນແດ່. ໂດຍ. ແລະຢາກໃຫ້ ກໍຄ່ອຍດຶງທະຍອຍມາມື້ລະກ້າງສອງກ້າງກໍໄດ້. ໂດຍ ໂດຍ. ເມື່ອຍກະ ເບິ່ງນີ້ແບບເຮົາຢຽບໄດ້ ຄັນເຮົາບໍ່ຢຽບນີ້ ໂປ້ ຢຽບລົງບໍ່? ໂດຍ ຢຽບ. ໂອ້ ງາ ໄອ້ດູບັກໃຫຍ່ໆໜຶ່ງບາດເນາະ. ແມ່ນ ແຖມແຖວຫັ້ນກໍກອງມາບັກຫຼາຍໆ ແລ້ວເຮົາໄປກອງ. ຕັດຕົ້ນໄມ້ເພິ່ນ ເພິ່ນບໍ່ຮ້າຍບໍ່? ກະເພິ່ນກະບໍ່ຮ້າຍ ເພາະວ່າເພິ່ນກະໃຫ້ຕັດ. ເພິ່ນບອກແລ້ວບໍ່? ກະໂດຍ ເພາະວ່າຄັນຖືກເຮືອນເຮົານີ້ແຮ່ງກະເຕັກເນາະ. ໂດຍ ເພິ່ນກະຢ້ານຄືກັນ. ເພິ່ນກໍເລີຍໃຫ້ຕັດເນາະ. ໂດຍ. ເພາະວ່າມັນຢູ່ກາງເຮືອນກາງໝູ່ບ້ານເດ້ພີ່ນ້ອງ. ແມ່ນ ຕົ້ນດູ່ໃຫຍ່ເນາະ. ໂດຍ. ມັນກໍເປັນຕາຢ້ານຢູ່ເດ້. ໂດຍ. ໄດ້ຫຍັງຕຽມກັບເຂົ້າກັບນ້ຳສູ່ເພິ່ນກິນມື້ອື່ນ? ກະມີແຕ່ຊິຕຽມ ທາງນ້າບ່າວເປັນຄົນຕຽມ ເພາະວ່າເຮົານະ ທາງນ້າບ່າວບອກວ່າໃຫ້ຊື້ຫຍັງເຮົາກໍຊິຊື້ ແຕ່ໄດ້ຍິນເພິ່ນບອກວ່າຊິຊື້ຄໍໂຕງົວ ຄັນບໍ່ພໍກໍຄົນຫຼາຍກໍຊິຊື້ໄສ້ເພິ່ນພ້ອມ ປະມານຈັກໂລ 2 ໂລນີ້ແຫຼະ. ແບບຊື້ແຖມໃຫ້ພະດີເຂົາເຈົ້າກິນ. ກະວ່າຊິຫາຈັກຄົນຊະມາຊ່ອຍ? ກະປະມານ 20 ປາຍຄົນ. 20 ປາຍຄົນ. ໂດຍ. ໂອ້ ໂດຍ ໂດຍ ປະມານນັ້ນແຫຼະ ປະມານ 10 ປາຍຫຼື 20 ນີ້ແຫຼະ. ໂດຍ. ເຮົາຫາມາຫຼາຍກໍຢ້ານແນວຢູ່ແນວກິນເຮົາບໍ່ທົ່ວບໍ່ເຖິງເພິ່ນເນາະ. ແມ່ນ ໂດຍ. ຢ້ານແນວຢູ່ແນວກິນບໍ່ທົ່ວບໍ່ເຖິງ ແລ້ວກໍມັນຊິຍາກພີ່ນ້ອງ. ໂດຍ. ໝູ່ຊິເວົ້າໃຫ້ ບໍ່ແມ່ນຫຍັງດອກ. ແມ່ນ ໂດຍ. ເຮົາກໍໜ້າຈະບໍ່ນັ້ນມັ້ງ. ໂດຍ. ເສົາມັນກໍບໍ່ໄດ້ໃຫຍ່ປານໃດ. ໂດຍ. ເຮືອນນ້ອງໃຈດີກໍໃຊ້ມີ 10 ປາຍຄົນໜຶ່ງ. ໂດຍ. ຊ່ວງນີ້ກໍບໍ່ໄດ້ໄປເສຍຫຍ້າໄດ໋ຊ່ວງນີ້ເນາະ. ຢູ່ ກໍມື້ວານນີ້ໄປ ແຕ່ມື້ນີ້ຫັ້ນບໍ່ໄປ. ໂດຍ. ຍັງບໍ່ແລ້ວບໍ່? ຍັງອີກສ່ວນໜຶ່ງຫົກແຮງ. ມື້ວານນີ້ກໍລຸງນວດແລ້ວໄປບຸກຢູ່ສວນເລີຍ. ໂດຍ. ໂອ້ ທາງແມ່ຕູ້ລາວມາແຕ່ຫາເຫັດບໍ່? ໂດຍ. ມາຫາເນາະ ຫາໜໍ່ໄມ້. ໂດຍ. ມາແຕ່ເບິ່ງໝູບໍ່? ເນາະ ລາວຫຼາຍໆດີເນາະ. ໂດຍ. ໜໍ່ໄມ້ນະ. ເມື່ອວານນີ້ກໍຄືກັນ ທາງນ້ອງຫັ້ນໄປເສຍຫຍ້າ ມາແຕ່ເສຍຫຍ້າຫັ້ນກໍກາງທາງແວະຫາໜໍ່ໄມ້ເລີຍ. ໄດ້ຫຼາຍບໍ່? ຫຼາຍແຮງ ໜໍ່ໄມ້ໄລ່ພ້ອມ ມີແຕ່ໂຕຂາວໆ. ສວນທີ່ວ່າໄອ້ຂ້ອຍໄປກັບບ່າວບຸນຕອນນັ້ນບໍ່? ບໍ່ແມ່ນ ອີກສວນໜຶ່ງ. ສວນໂຕຫັ້ນລະງາມ. ສວນນັ້ນແລ້ວແລ້ວບໍ່ສວນ? ແລ້ວແລ້ວ. ງາມບໍ່ສວນນະ? ສວນຢູ່ນີ້ເດ້. ສວນໂຕໄອ້ເຈົ້າໄປເສຍຫຍ້າຕອນ ງາມ. ແຕ່ວ່າສວນນີ້ບໍ່ງາມບໍ່? ບໍ່ງາມ ເພາະວ່າຕາຍເບິດ. ບໍ່ໄດ້ໄປເບິ່ງແຕ່ເຫິງແລ້ວເນາະ ງາມແລ້ວປານນີ້ພີ່ນ້ອງເອີຍ. ໂດຍ. ສວນມັນລາວກະ ແລະມີແຕ່ມື້ອື່ນ. ໂດຍ. ເຊົ້າປະມານຈັກໂມງ? ກະຖ້າຊ່າງເພິ່ນມາແລ້ວປະມານ 6 ໂມງ 7 ໂມງນີ້. 6 ໂມງ 7 ໂມງເນາະ. ໂດຍ. ຍົກຍໍເຮືອນຊານ. ໂດຍ. ນ້ອງປັອບເພິ່ນ ພີ່ນ້ອງເອີຍ. ໂດຍ. ວັນທີ່ລໍຄອຍເນາະ. ແມ່ນ. ຍັບໝໍ້ຈໍ້ຈັ້ນເຂົ້າມາແລ້ວ. ໂດຍ. ພີ່ນ້ອງເອີຍ ຄວາມຝັນກະເປັນຈິງແລ້ວພີ່ນ້ອງເອີຍ. ແມ່ນ. ຖືວ່າງົບໃນການສ້າງເຮືອນສ້າງຊານນີ້ກະຖືວ່າມີຄົບແລ້ວເນາະ ພີ່ນ້ອງ. ຄົບແລ້ວ. ຄົບເບິດແລ້ວ. ໂດຍ. ງົບໃນການສ້າງເຮືອນ ເຮັດເຮືອນ. ໂດຍ. ພີ່ນ້ອງເອີຍ. ໂດຍ. ທີແລກນ້ອງກໍມີຫວັງຢູ່ວ່າຊິໄດ້? ຂ້ອຍແບບບໍ່ມີຫວັງເລີຍ ແບບ ແຕ່ກະໃຫ້ກຳລັງໃຈຕົວເອງຕະຫຼອດວ່າເຮົາບໍ່ມີກໍບໍ່ເປັນຫຍັງ ເຮົາກໍໄດ້ດິນແລ້ວ. ໂດຍ. ແລ້ວເຮົາກໍໄດ້ໄມ້ ເຖິງຊິໜ້ອຍດຽວກໍຢ່າ ເພາະວ່າເຮົາກໍແບບວ່າ ເຂົາກໍຊ່ອຍເຮົາແບບເທົ່າທີ່ຊ່ອຍໄດ້. ໂດຍ. ດີໃຈແຮງ. ແລະ ບັດນີ້ຫັ້ນມາຮອດໄດ້ເຮືອນອີກ ແຮງກະເຕັກເລີຍ ຈົນນອນບໍ່ຫຼັບ ແບບ ກໍຂອບໃຈຫຼາຍໆ ແບບທັງໆທີ່ແບບເຮົາກໍແບບວ່າບໍ່ໄດ້ຮູ້ຈັກທາງທີມງານ ແລ້ວກໍທາງ FC ປ້າລຸງເນາະ ທາງຜູ້ໃຫຍ່ໃຈດີ ແຕ່ເພິ່ນກໍຍັງມີນ້ຳຈິດນ້ຳໃຈຊ່ອຍເຮົາ. ໂດຍ. ຖືວ່າເປັນບຸນວາສະນາ. ແມ່ນ ແບບ ແມ່ນ ທີ່ເຂົາຈະຊ່ອຍເຮົາ ແບບ ໂດຍ. ທາງນ້ອງກໍເວົ້າບໍ່ເປັນນຳແດ່. ໂດຍ. ຍາກເດ້. ແຕ່ວ່າໃນໃຈນ້ອງຫັ້ນແບບກະດີໃຈແຮງ ແລ້ວກະຂອບບຸນ ໂດຍ ຂອບຄຸນແບບສຸດຄຳຊິເວົ້າເລີຍ. ໂດຍ. ໂດຍ. ຍາກແດ່ ເພື່ອເພິ່ນ ຄົນເຮົາບໍ່ຮູ້ຈັກກັນເນາະ. ແມ່ນ. ເອື້ອຍນ້ອງກໍບໍ່ແມ່ນເນາະ. ແມ່ນ. ເພື່ອເພິ່ນຊິຊ່ອຍ ເພື່ອເຮົາຊິໄດ້ ພີ່ນ້ອງເອີຍ. ແມ່ນ. ໂດຍ. ຖືວ່າເພິ່ນກະ ເອົ້າ ມີນ້ຳຈິດນ້ຳໃຈ ມີນ້ຳຈິດນ້ຳໃຈ. ໂດຍ. ບີແບ່ງມາຊົດຊ່ອຍເນາະ. ໂດຍ. ເຖິງຊິບໍ່ຫຼາຍ ບາງຄົນກະ ໂດຍ ນ້ອຍ ແຕ່ກະແບບຍັງໃຫ້ນ້ອງ. ໂດຍ. ເພື່ອຢາກໃຫ້ນ້ອງເພິ່ນມີໝ່ອງພັກໝ່ອງເຊົາ. ໂດຍ. ທີ່ພັກອາໄສດີຂຶ້ນ ພີ່ນ້ອງເອີຍ. ແມ່ນ. ໂດຍ. ກະຖືວ່າເປັນບຸນຂອງເຈົ້າຫັ້ນແຫຼະເນາະ. ໂດຍ. ບາງຄົນທຸກກວ່າເຈົ້າອີກກໍຍັງມີ ແຕ່ກໍບໍ່ໄດ້. ແມ່ນ. ກໍຫຼາຍ ພີ່ນ້ອງເອີຍ. ໂດຍ. ກໍຖືວ່າບຸນວາສະນານ້ອງນຳ. ໂດຍ. ແລ້ວກໍ ແມ່ນ ທາງຜູ້ໃຫຍ່ໃຈດີເພິ່ນເມດຕານ້ອງ ກໍ ໂດຍ ຂອບໃຈຫຼາຍໆ. ໂດຍ. ກໍຄືຫຼາຍໆເຄສທີ່ ເຊັ່ນ ນ້ອງລ້ຽງໃຈດີ ແຕ່ງຈິງ ນ້ອງກອງມີກະ ໂດຍ ເຮືອນຊານເພິ່ນກະພໍຢູ່ພໍກິນນະພີ່ນ້ອງເອີຍ. ໂດຍ ແຕ່ວ່າກໍຄືຄວາມໝາຍອະ ມັນເປັນບຸນຂອງເພິ່ນເນາະ ທາງ ໂດຍ ຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍພີ່ນ້ອງເອີຍ. ແມ່ນ ເຮົາກະບໍ່ສາມາດທີ່ຈະປະຕິເສດໄດ້ເນາະພີ່ນ້ອງເອີຍ. ໂດຍ ເຮົາເປັນແຄ່ສະພານບຸນໃຫ້ທາງຜູ້ໃຫຍ່ເພິ່ນເນາະ. ໂດຍ ເພິ່ນຢາກຊົດຊ່ອຍໃຜ ເຮົາກະ ໂດຍ ມີແຕ່ມີໜ້າທີ່ໄປໃຫ້ທາງຜູ້ໃຫຍ່ເພິ່ນ. ໂດຍ ແຕ່ວ່າໃນສ່ວນໂຕເຮົາ ເຮົານີ້ກະບໍ່ມີປັນຍາຊິໄປຊົດຊ່ອຍ ແມ່ນ ໃຜດອກພີ່ນ້ອງເອີຍ ມີແຕ່ວ່າເງິນທາງຜູ້ໃຫຍ່ເພິ່ນຫັ້ນແຫຼະເນາະ. ໂດຍ ແຕ່ກະດີຄືກັນ ເພາະວ່າ ໂດຍ ທາງອ້າຍ ແລ້ວກະທາງຜູ້ໃຫຍ່ຫັ້ນ ໂດຍ ກະໄດ້ແນມເຫັນ ຄັນບໍ່ມີ ໂດຍ ຕູອ້າຍກະບໍ່ມີທາງຜູ້ໃຫຍ່ເພິ່ນແນມເຫັນ ເພາະວ່າ ໂດຍ ຫຍັງ ທາງອ້າຍກໍເປັນຊ່ອຍເປັນກະບອກສຽງ ແລ້ວຄ່ອຍມາຖ່າຍມາທຳຄລິບ ໂດຍ ໃຫ້ທາງຜູ້ໃຫຍ່ໃຈດີ ທາງ FC ເພິ່ນ ປ້າລຸງເພິ່ນໄດ້ຮັບຊົມ ໂດຍ ກະຂອບໃຈຫຼາຍໆ ແລະກະ ໂດຍ ທາງ FC ນຳເດີ ທີ່ບໍ່ປະບໍ່ຖິ້ມນ້ອງປັອບ ແລ້ວກະທາງ ໂດຍ ຜູ້ໃຫຍ່ໃຈດີ ແລ້ວກະ ໂດຍ ທາງອ້າຍໆເອື້ອຍໆ ແລ້ວກະມີທາງທີມງານ ກະ ໂດຍ ຂອບໃຈຫຼາຍໆທີ່ສຸດເລີຍ ໂດຍ ນ້ອງກະມີແຕ່ຄຳຂອບໃຈນີ້ແຫຼະ ເພາະວ່າບໍ່ມີຫຍັງໃຫ້ ແຕ່ກະດີໃຈແຮງເດີ ໂດຍ ກະຂອບໃຈ ແຕ່ກະ ຂ້ອຍກະບໍ່ຮູ້ເວົ້າຄືກັນ ໂດຍ ຄວາມຝັນເປັນຈິງແລ້ວເນາະ ແມ່ນ ຄວາມຝັນເປັນຈິງແລ້ວພີ່ນ້ອງ ໂດຍ ທາງນ້ອງປັອບເພິ່ນເນາະ ໂດຍ ເວລາແບບແຕ່ກີ້ ເວລາເຮົາເມື່ອຍແມ່ນບໍ່ ໂດຍ ເຮົາກໍຍັງທໍ້ ແຕ່ວ່າດຽວນີ້ຫັ້ນ ມັນມີກຳລັງໃຈຂຶ້ນ ໂດຍ ແບບເຮົາເຮັດຫຍັງກໍແບບວ່າມີກຳລັງໃຈ ເຖິງເຮົາຊິເມື່ອຍ ໂອ້ ເຮົາກໍດີໃຈ ເຮືອນຫຼັງໜຶ່ງກວ່າຊິເຮັດໄດ້ນີ້ ມັນບໍ່ແມ່ນງ່າຍໆເດ້ນ້ອງເອີຍ ແບບນ້ອງຝັນຕະຫຼອດເລີຍແມ່ນບໍ່? ເພາະວ່າທາງບ້ານນ້ອງຫັ້ນ ຄັນເຮົາເຮັດມັນແມ່ນໄດ້ຫຼາຍ ມັນເຮົາງາມ ເຮົາກໍຝັນແບບຢາກໄດ້ລົດບໍ່ ຫຼືວ່າ ໂດຍ ຢາກໄດ້ເຮືອນ ເຮົາກໍ ໂດຍ ແບບເຮົາກໍແບບເງິນຫັ້ນແຫຼະ ເຮົາກໍອອມຄອມເງິນ ໂດຍ ແຕ່ວ່າດຽວນີ້ຫັ້ນນ້ຳມັນແບບຄ່າມັນຫັ້ນກໍບໍ່ຂຶ້ນເລີຍ ລົງ ໂດຍ ຕະຫຼອດ ແລະແຖມມັນກໍຫົວມັນກໍມີແຕ່ຫົວມັນນ້ອຍໆ ໂດຍ ຂີ້ຫຼາຍພ້ອມ ກໍເລີຍເຮັດໃຫ້ເຮົາບໍ່ມີ ຮອດເຂົ້າຊິກິນກໍບໍ່ມີ ບໍ່ກຸ້ມຊ້ຳ ຄັນເຮົາບໍ່ໄດ້ໄປຫາເຮັດວຽກ ທຸກຢ່າງຊື້ເບິດເນາະ ໂດຍ ຊື້ໝົດເລີຍ ອ້າຍນີ້ເພື່ອຊິໄດ້ເຮືອນຫຼັງໜຶ່ງ ປ້າ ສູ້ຊົນມາກັບເມຍຢູ່ກຸງເທບມາ ໂດຍ 6-7 ປີພຸ້ນໃດ໋ ກວ່າຊິໄດ້ເຮືອນນະ ແມ່ນ ປະຢັດອີ່ຫຼີໃດ໋ ເຂົ້າແກງນີ້ຖົງໜຶ່ງນີ້ກິນສອງສາມເທື່ອກິນນະ ແມ່ນ ຊ່ອຍກັນປະຢັດ ໂດຍ ຈັ່ງໄດ້ເຮືອນຢູ່ພີ່ນ້ອງເອີຍ ໂດຍ ໄດ້ເຮືອນຫຼັງໜຶ່ງ ບໍ່ຫຼາຍກະ ແມ່ນ ລົງໄປຫາທຳງານຢູ່ກຸງເທບເນາະ ໂດຍ ກະຍັງບໍ່ທັນແລ້ວຫຍັງຫຼອກພີ່ນ້ອງເອີຍ ໂດຍ ເພດານກະຍັງບໍ່ທັນຕິດ ແຕ່ ໂດຍ ຕອນນີ້ຫຼັງຄາກະແຕກແລ້ວ ສີກະຍັງບໍ່ທັນທາຢູ່ຕອນນີ້ກະ ໂດຍ ຍັງຫຼາຍຢ່າງຢູ່ເຮືອນບໍ່ຫຼາຍກະພີ່ນ້ອງ ແຕ່ກະພໍໄດ້ ໂດຍ ໄດ້ຂຶ້ນຢູ່ຂຶ້ນນອນກະ ໂດຍ ໂອເຄລະພີ່ນ້ອງເອີຍ ໂດຍ ຄ່ອຍເຮັດໄປ ຍາມເຮົາມີເຮົາກະຕໍ່ເຕີມເອົາພີ່ນ້ອງເອີຍ ໂດຍ ພໍໄດ້ຢູ່ໄດ້ເຊົາເນາະ ໂດຍ ສ່ຳນັ້ນກະຖືວ່າດີໃຈແຫຼະ ເຮົາເຮັດແບບເພື່ອເຮົາຊິເຮັດມາໄດ້ຫັ້ນນະ ແມ່ນ ມັນກໍຄືແບບຄວາມພູມໃຈຂອງເຮົາ ແມ່ນ ຄວາມພູມໃຈ ໂດຍ ໄປຊະ ມີແຕ່ວ່າພັກຜ່ອນກິນເຂົ້າກິນນ້ຳເດີ ຊະເດີ ບັດນີ້ເດີ ໂດຍ ກະ ຊະເມື່ອຍກ່ອນກໍໄດ້ເນາະ ໂດຍ ກະຂໍສະບາຍດີທາງປ້າລຸງ FC ອີກເທື່ອໜຶ່ງ ແລ້ວກະທາງອ້າຍນຳເດີ ຂໍໃຫ້ເດີນທາງປອດໄພ ພະເຈົ້າອວຍພອນ ໂດຍ ໂດຍ ສາທຸເນາະ ມາ ຂໍໄມ້ແດ່ ພັກຜ່ອນເນາະ ໂດຍ ເບິ່ງຄືຊິເມື່ອຍແລ້ວລະພີ່ນ້ອງເອີຍ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີ ພົບເຈີກັນຄລິບໜ້າເນາະ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີເນາະ.